ຍາແມ່ ຍາລຸງ ຍາປ້າ ອາວອາ ພີ່ນ້ອງເຮົາເບິດສູ່ຜູ້ສູ່ຄົນ ທີ່ວ່າໄດ້ມາເຄົາລົບບູຊາເຮັດບຸນ. ສະນັ້ນແລ້ວ ພວກເຮົານີ້ ສະມາຊິກທີ່ວ່າມີຄວາມມຸ່ງມາດປາດຖະໜາ ຊິນຳເສັ້ນທາງທີ່ວ່າພໍ່ແມ່ເຮົາເພິ່ນສິດສອນມາວ່າ ລູກເອີຍ ໃຫ້ເບິ່ງແຍງເພິ່ນເດີ ແນວໃດຊິຈົບຊິງາມກໍພາເພິ່ນເຮັດ ສ້າງສາຊ່ອຍເພິ່ນ. ພວກເຮົາບໍ່ມີຫຍັງ ເຫຼືອແຕ່ວັດ ປະເທດຊາດບ້ານເມືອງ ອະນຸຍາດເອົາຫ້ອງທີ່ນີ້ໃຫ້ພວກເຮົາ. ເພິ່ນກໍຂອບເຮົາວ່າເພິ່ນມາບໍ່ໄດ້ ຍ້ອນວ່າຫຍັງ? ມື້ນີ້ເພິ່ນວ່າເປັນວັນຄຣິສມາດເນາະ ປະທານດູແລກະຊວງແລກ ເພິ່ນກໍໄປພາລູກພາເຕົ້າເພິ່ນໄປທ່ຽວຕາມທຳມະຊາດ ແລະກໍຂໍມາສ້າງສາວັດໄຊເລີຂອງພວກເຮົາ ໃຫ້ຈະເລີນງອກງາມໄປເລື້ອຍໆ ແລະບໍ່ໃຫ້ໂສກໃຫ້ເສົ້າ. ເຮົາເຮັດເພື່ອຫຍັງ? ເພື່ອລູກເພື່ອຫຼານເຮົາ ພາກັນໄປ ແບບວ່າພໍ່ແມ່ເພິ່ນສອນໃຫ້ເຮົາວ່າ ເບິ່ງແຍງເດີ ຫຼັງຈາກເພິ່ນກະສຽນເຮົາໄປແລ້ວ ເພິ່ນຈາກເຮົາໄປແລ້ວເນາະ ບາງທ່ານເນາະ ແລ້ວກໍເຫຼືອພວກເຮົາ ພວກເຮົາກໍຈະພະຍາຍາມສ້າງຕໍ່ໄປ ເພື່ອລູກເພື່ອຫຼານຂອງພວກເຮົາ. ມື້ໜຶ່ງທີ່ວ່າເຮົາບໍ່ມີແລ້ວ ເຮົາບໍ່ຢູ່ແລ້ວ ຍັງມີວັດໃຫ້ລູກໃຫ້ຫຼານເຮົາ ທີ່ວ່າໄດ້ໄປກາບໄຫວ້ ເບິ່ງວ່າ ໂອ້ ພໍ່ແມ່ກູ ແມ່ເຖົ້າພໍ່ເຖົ້າກູ ຍາລຸງຍາປ້າກູເພິ່ນສ້າງມາ ເຫຼືອມ້ຽນໃຫ້ລູກໃຫ້ຫຼານເຮົາເນາະ. ແລະກໍທ້າຍສຸດ ບໍ່ຢາກເວົ້າຫຼາຍປານໃດດອກ ດີວ່າບໍ່ໄດ້ແຕ່ງມາເດ້ ຈົນໄດ້ເພິ່ນຊິເວົ້າໄປຄືນໄປນຳແຫຼະເນາະ. ປີນີ້ປີໃໝ່ ບໍ່ມີຫຍັງ ຢາກຂໍໃຫ້ທຸກໆທ່ານ ຈົ່ງປະສົບແຕ່ຄວາມຈະເລີນ.